ຫຼັງຈາກຜູ້ປະກາດພະທຳເອລີຢາຈາກໄປແລ້ວ, ກໍມີຜູ້ປະກາດພະທຳເອລີຊາ, ເຢເຣມີ ແລະ ອາໂມດ ທີ່ພະເຈົ້າຊົງໃຊ້ໃຫ້ຕັກເຕືອນປະຊາຊົນອິດສະຣາເອນໃຫ້ຫັນໜີຈາກພູເຄົາລົບ ແລະ ບັນທຶກເລື່ອງລາວຕ່າງໆທີ່ພະເຈົ້າຈະໃຫ້ເກີດຂຶ້ນໃນອະນາຄົດ. ພະເຈົ້າໄດ້ຊົງເອີ້ນຜູ້ປະກາດພະທຳເອຊາຢາ ໃຫ້ເປັນຜູ້ປະກາດພະທຳໃນສະໄໝປີ 760 ເຖິງ 700 ກ່ອນ ຄ.ສ. ແລະ ພະເຈົ້າຊົງກ່າວຜ່ານເອຊາຢາວ່າ, ເຮົາໄດ້ລ້ຽງດູລູກ ແລະ ໃຫ້ເຕີບໃຫຍ່ຂຶ້ນ, ແຕ່ພວກເຂົາທັງຫຼາຍໄດ້ກະບົດຕໍ່ເຮົາ. ງົວຮູ້ຈັກເຈົ້າຂອງຂອງມັນ, ແຕ່ອິດສະຣາເອນບໍ່ຮູ້ຈັກ. ເອີ ປະຊາຊາດບາບໜ້າ, ໜໍ່ແໜງຂອງຜູ້ກະທຳຊົ່ວຮ້າຍ. ຖ້າພວກເຈົ້າເຊົາເຮັດຊົ່ວ, ບໍ່ບັງຄັບຄົນອື່ນ, ປົກປ້ອງລູກກຳພ້າ, ຕໍ່ສູ້ເພື່ອແມ່ໝ້າຍ, ເຮົາຈະຄືນຄວາມຍິນດີ ແລະ ຈະຮັກສາບາດແຜຂອງເຈົ້າ. ແຕ່ຖ້າພວກເຈົ້າປະຕິເສດເຮົາ, ພວກເຈົ້າຈະເປັນເຫຍື່ອຂອງດາບ. ແຜ່ນດິນຂອງພວກເຈົ້າຈະຮົກຮ້າງ, ບ້ານຈະຖືກໄຟເຜົາ. ລູກຊາຍຂອງພວກເຈົ້າຈະຖືກຈັບໄປນະຄອນບາບິໂລນເພື່ອເປັນຂ້ອຍໃຊ້ໃນວັງ. ຕໍ່ມາໃນປີ 627 ກ່ອນ ຄ.ສ. ພະເຈົ້າຊົງໃຊ້ເຢເຣມີໃຫ້ເປັນຜູ້ປະກາດພະທຳ ແລະ ພະອົງກ່າວຕໍ່ເຢເຣມີວ່າ, ເບິ່ງເຖີດ, ເຮົາໄດ້ຕັ້ງວິຖີແຫ່ງຊີວິດ ແລະ ທາງແຫ່ງຄວາມຕາຍໄວ້ຕໍ່ໜ້າພວກເຈົ້າ. ຄົນທີ່ຢູ່ໃນເມືອງນີ້ຈະຕາຍເສຍດ້ວຍດາບ, ດ້ວຍການອຶດອາຫານ ແລະ ດ້ວຍໂລກລະບາດ. ແຕ່ຜູ້ທີ່ອອກໄປຍອມມອບຕົວໄວ້ກັບພວກເຄວເດຍ ຜູ້ຕັ້ງລ້ອມຢູ່ນັ້ນ ກໍຈະມີຊີວິດຢູ່ໄດ້, ແຕ່ຈະຕ້ອງເປັນຂ້າທາດຢູ່ໃນບາບິໂລນ. ເພາະເຮົາໄດ້ມຸ່ງໜ້າຕໍ່ສູ້ເມືອງນີ້ດ້ວຍຄວາມຮ້າຍ. ພະເຈົ້າກ່າວດັ່ງນີ້ດ້ວຍວ່າ, ເມືອງນີ້ຈະຖືກມອບໄວ້ໃນມືຂອງກະສັດບາບິໂລນ, ແລະ ພະອົງຈະເຜົາມັນເສຍດ້ວຍໄຟ. ພະເຈົ້າກ່າວກັບເຢເຣມີຢາວ່າ, ເຮົາເອງຈະຕໍ່ສູ້ກັບເຈົ້າດ້ວຍມືທີ່ຢຽດອອກ ແລະ ດ້ວຍແຂນທີ່ແຂງແຮງ, ດ້ວຍຄວາມໂກດຮ້າຍ, ດ້ວຍຄວາມກ້ຽວກາດ ແລະ ພິໂລດຫຼາຍຍິ່ງ. ແລະ ເຮົາຈະໂຈມຕີຊາວເມືອງນີ້, ທັງຄົນ ແລະ ສັດ, ແລ້ວກໍຈະຕາຍລົງດ້ວຍໂລກລະບາດ. ພາຍຫຼັງເຮົາຈະມອບເຊເດກິຢາ ກະສັດຂອງຢູດາ ແລະ ບັນດາຂ້າລາຊະການຂອງພະອົງ ແລະ ປະຊາຊົນເມືອງນີ້ຊຶ່ງລອດຕາຍຈາກໂລກລະບາດ ແລະ ການອຶດອາຫານ ໄວ້ໃນມືຂອງເນບູຄາດເນຊາ ກະສັດແຫ່ງບາບິໂລນ ແລະ ມອບໄວ້ໃນມືຂອງສັດຕູຂອງເຂົາທັງຫຼາຍ, ໃນມືຂອງຄົນເຫຼົ່ານັ້ນທີ່ສະແຫວງຫາຊີວິດຂອງເຂົາ. ທ່ານຈະຟັນເຂົາດ້ວຍຄົມດາບ. ທ່ານຈະບໍ່ສົງສານເຂົາທັງຫຼາຍ ຫຼື ໄວ້ຊີວິດຂອງເຂົາ ຫຼື ມີຄວາມເມດຕາຕໍ່ເຂົາ. ຄວາມພິໂລດຂອງເຮົາຈະອອກໄປເໝືອນໄຟ ແລະ ເຜົາໄໝ້ຢ່າງທີ່ບໍ່ມີໃຜດັບໄດ້. ພວກເຂົາຈະພາເຈົ້າໄປເປັນສະເລີຍທີ່ບາບິໂລນ ແລະ ຈະຂ້າເຈົ້າດ້ວຍຄົມດາບ. ບັນດາຜູ້ທີ່ຖືກກວາດຕ້ອນໄປບາບິໂລນຈຳນວນຫຼາຍຈະຕ້ອງຕາຍ ແລະ ຖືກຝັງໄວ້ໃນບ່ອນນັ້ນ. ພະເຈົ້າກ່າວຕໍ່ຜູ້ປະກາດພະທຳອາໂມດ ໃຫ້ກ່າວຖ້ອຍຄຳຂອງພະເຈົ້າກັບກະສັດເຢໂຣໂບອາມທີສອງ ປະມານປີ 765 ເຖິງປີ 750 ກ່ອນ ຄ.ສ. ຜູ້ຍິງຂອງເຈົ້າເຮັດຕົວເປັນແມ່ງົວທີ່ຮຽກຮ້ອງຜົວໃຫ້ເອົາໃຈໃສ່ເລື່ອງອາຫານ ແລະ ນ້ຳ. ເຈົ້າຈະບໍ່ໄດ້ຄອບຄອງຜົວຂອງເຈົ້າອີກຕໍ່ໄປ. ເຂົາຈະເອົາເຈົ້າໄປເປັນຂ້າທາດໃນບາບິໂລນ. ເຈົ້າຢຽດຕົວນອນເທິງຕຽງງາຊ້າງ, ກິນອາຫານລົດເລີດປຸງດ້ວຍໄຂສັດ, ດື່ມກິນເຫຼົ້າອະງຸ່ນຢ່າງຫຼວງຫຼາຍ, ປະກອບດ້ວຍສຽງດົນຕີ, ແຕ່ຢຽບຢ່ຳຄວາມຊອບທຳລົງສູ່ພື້ນດິນ, ຢຽບຢ່ຳຄົນຈົນ, ຂົ່ມໃຈຄົນຊອບທຳ, ຮັບສິນບົນ, ຊິງຄວາມຍຸຕິທຳໄປຈາກຄົນຈົນ. ເຈົ້າເຮັດສວນອະງຸ່ນ, ແຕ່ເຈົ້າຈະບໍ່ໄດ້ດື່ມເຫຼົ້າອະງຸ່ນຈາກສວນນັ້ນ. ສັດຕູຂອງເຈົ້າຈະດື່ມມັນ. ກອງທັບຂອງເຈົ້າຈະຖືກທຳລາຍ, ແລະ ເຈົ້າຈະຖືກນຳຕົວໄປເປັນຂ້າທາດໃນດິນແດນຂອງຄົນຕ່າງຊາດ. ເຮົາຈະທຳລາຍບັນດາແທ່ນບູຊາຂອງເມືອງເບັດເອນ ແລະ ຈະໂຈມຕີເຮືອນພັກລະດູໜາວ ພ້ອມກັບເຮືອນພັກລະດູຮ້ອນ. ຜູ້ທີ່ບີບບັງຄັບຄົນຍາກຈົນ, ຮັບສິນບົນ ແລະ ກົດຂີ່ຄົນຂັດສົນ. ເຮົາຈະຢັບຢັ້ງຝົນໄວ້ ແລະ ໃຫ້ເກີດການອຶດອາຫານ ແລະ ໂລກຮ້າຍ, ແຕ່ພວກເຈົ້າກໍບໍ່ກັບໃຈສຳນຶກຜິດ. ແມ່ ລູກຫິວ. ໃນປີກ່ອນ ຄ.ສ. 753 ພະເຈົ້າໄດ້ກ່າວຕໍ່ຜູ້ປະກາດພະທຳໂຮເຊຍາ ໃຫ້ຂຽນຖ້ອຍຄຳຂອງພະເຈົ້າໄວ້ດັ່ງນີ້ວ່າ: ອິດສະຣາເອນຈະລົ້ມລົງດ້ວຍດາບ, ລູກອ່ອນຂອງພວກເຂົາຈະຖືກຟາດລົງດິນໃຫ້ຂາດເປັນຕອນໆ ແລະ ແມ່ຍິງຖືພາຈະຖືກຜ່າທ້ອງ. ວັນນັ້ນຈະມາເຖິງ ເມື່ອພະເຈົ້າຊົງຍົກໂທດຜິດບາບໃຫ້ແກ່ອິດສະຣາເອນ, ຈະຊົງຮັກພວກເຂົາດ້ວຍຄວາມເຕັມໃຈ. ອິດສະຣາເອນຈະເບີກບານເໝືອນດອກບົວ, ກິ່ງກ້ານຂອງມັນຈະຂະຫຍາຍອອກງົດງາມເໝືອນໝາກກອກເທດ ແລະ ຈະມີກິ່ນຫອມເໝືອນໄມ້ສົນແຫ່ງເລບານອນ. ຈາກນັ້ນພາຍຫຼັງສະໄໝຂອງບາບິໂລນ, ເຈົ້າຈະຖືກເຮັດໃຫ້ແຕກກະຈາຍໄປຍັງແຜ່ນດິນຕ່າງໆ ແລະ ພວກເຂົາຈະກ່າວໂທດເຈົ້າ, ຍຶດຄອງຊັບສິນຂອງເຈົ້າ, ເຈົ້າຈະບໍ່ມີແມ່ນແຕ່ເຮືອນຈະຢູ່. ພວກມັນເອົາທຸກຢ່າງໄປໝົດ, ເປັນຫຍັງຈຶ່ງເຮັດຢ່າງນີ້ກັບພວກເຮົາໜໍ? ຄືຊິຂາຍໄດ້ລາຄາດີ. ໜ້າເສຍດາຍທີ່ພວກຢິວຕ້ອງຖືກເນລະເທດ. ພວກນີ້ຄ້າຂາຍເກັ່ງຫຼາຍ. ແມ່, ຄືນນີ້ພວກເຮົານອນຢູ່ໃສ? ປະກາດໃບນັ້ນບອກໃຫ້ພວກເຮົາອອກຈາກປະເທດພາຍໃນ 3 ວັນ. ຕາມປະກາດສະບັບນີ້, ພວກຢິວທຸກຄົນຕ້ອງອອກຈາກປະເທດ ແລະ ຫ້າມນຳເຄື່ອງຂອງຕິດຕົວໄປນຳ. ໂອ້ໂຫ, ຂ້ອຍຢາກໄດ້ງົວໂຕນີ້ມາດົນແລ້ວ. ເນື່ອງຈາກພວກອິດສະຣາເອນບໍ່ໄດ້ເຊື່ອຟັງຖ້ອຍຄຳຂອງພະເຈົ້າ, ພວກເຂົາຈຶ່ງໄດ້ກະຈັດກະຈາຍໄປທົ່ວໂລກ. ພວກເຂົາຈະບໍ່ໄດ້ພົບສັນຕິສຸກໃດໆໃນຊີວິດ, ຈົນກວ່າພະເຈົ້າຈະໃຫ້ເຂົາກັບຄືນມາຍັງດິນແດນຂອງພວກເຂົາເອງ. ແຜ່ນດິນອິດສະຣາເອນທັງໝົດຈະຖືກປະຖິ້ມໃຫ້ຮົກຮ້າງ ແລະ ປະຊາຊາດເຫຼົ່ານີ້ຈະບົວລະບັດຮັບໃຊ້ກະສັດບາບິໂລນຢູ່ 70 ປີ. ເມື່ອຄົບ 70 ປີແລ້ວ, ເຮົາຈະລົງໂທດກະສັດບາບິໂລນພ້ອມກັບປະຊາຊາດຂອງມັນ. ແລ້ວກໍເປັນຈິງຕາມນັ້ນ, ພວກສັດຕູເຂົ້າມາໄຖ່ເຢຣູຊາເລັມແທ້. ທຸກຢ່າງເກີດຈິງຕາມທີ່ຜູ້ປະກາດພະທຳໄດ້ກ່າວໄວ້. ພວກສັດຕູໄດ້ເຂົ້າມາໄຖ່ກຸງເຢຣູຊາເລັມແທ້ໆ, ແຕ່ໃນບັ້ນປາຍພະວິຫານຈະຖືກສ້າງຂຶ້ນໃໝ່ ແລະ ຜູ້ຄົນຈະຫຼັ່ງໄຫຼເຂົ້າໄປໃນທີ່ນັ້ນ. ກ່ອນປີ ຄ.ສ. 750 ເຖິງ 686 ຜູ້ປະກາດພະທຳມີກາໄດ້ກ່າວດັ່ງນີ້ວ່າ: ແລະ ປະຊາຊາດຈຳນວນຫຼວງຫຼາຍກ່າວວ່າ, ມາເຖີດ, ໃຫ້ເຮົາຂຶ້ນໄປຍັງພູເຂົາຂອງພະເຈົ້າ, ຍັງພະວິຫານແຫ່ງພະເຈົ້າຂອງຢາໂຄບ, ເພື່ອພະອົງຈະສອນວິທີຂອງພະອົງແກ່ເຮົາ ແລະ ເພື່ອເຮົາຈະຍ່າງໃນທາງຂອງພະອົງ. ເພາະວ່າພະທຳຈະອອກມາຈາກຊີໂອນ ແລະ ພະດຳລັດຂອງພະເຈົ້າຈະອອກມາຈາກເຢຣູຊາເລັມ. ພະອົງຈະຊົງພິຈາລະນາລະຫວ່າງຊົນຊາດທັງຫຼາຍ ແລະ ຈະຊົງຕັດສິນເພື່ອບັນດາປະຊາຊາດອັນເຂັ້ມແຂງທີ່ຢູ່ໄກອອກໄປ, ແລະ ພວກເຂົາທັງຫຼາຍຈະຕີດາບຂອງພວກເຂົາໃຫ້ເປັນໝາກສົກໄຖນາ ແລະ ຫອກຂອງພວກເຂົາໃຫ້ເປັນມີດຕັດງ່າໄມ້. ປະຊາຊາດຈະບໍ່ຍົກດາບຕໍ່ສູ້ກັນອີກ, ພວກເຂົາຈະບໍ່ສຶກສາຍຸດທະສາດອີກຕໍ່ໄປ. ພວກເຂົານັ່ງຢູ່ໃຕ້ຊຸມອະງຸ່ນ ແລະ ຕົ້ນໝາກເດື່ອຂອງຕົນ, ແລະ ບໍ່ມີໃຜເຮັດໃຫ້ພວກເຂົາສະດຸດຢ້ານ, ເພາະປາກຂອງພະເຈົ້າຈອມລາຊາໄດ້ກ່າວຢ່າງນີ້ແລ້ວ. ແລ້ວເຮົາຈະເຮັດຕາມພະນາມຂອງພະເຢໂຮວາພະເຈົ້າຂອງເຮົາສືບໆໄປເປັນນິດ. ພະເຈົ້າກ່າວວ່າ, ເຮົາຈະຮວບຮວມບັນດາຜູ້ທີ່ຖືກຂັບໄລ່ໄປ ແລະ ຈະໃຫ້ເປັນຊົນຊາດທີ່ເຂັ້ມແຂງ, ຈະຊົງປົກຄອງເໜືອພວກເຂົາ ຕັ້ງແຕ່ບັດນີ້ຕະຫຼອດໄປເປັນນິດ. ຖ້ອຍຄຳຂອງຜູ້ປະກາດພະທຳເຢເຣມີຍາ. ກະສັດເຊເດກິຍາຊົງເຮັດສິ່ງຊົ່ວຮ້າຍໃນສາຍຕາຂອງອົງພະຜູ້ເປັນເຈົ້າ. ພະອົງຈະບໍ່ຊົງຖືກຂ້າ, ແຕ່ຈະຕ້ອງສະເດັດໄປຍັງບາບິໂລນ, ຈະໄດ້ປະທັບຢູ່ກັບປະຊາຊົນຂອງພະອົງບ່ອນນັ້ນ. ແຕ່ພະອົງຈະບໍ່ມີວັນໄດ້ເຫັນບາບິໂລນ, ເພາະຕາຂອງພະອົງຈະຖືກເຮັດໃຫ້ບອດໄປ ແລະ ຈະຕ້ອງປະທັບຢູ່ບ່ອນນັ້ນ 70 ປີ. ຫຼັງຈາກ 70 ປີນັ້ນ, ກອງທັບຈາກຝ່າຍເໜືອຈະຮົບຊະນະບາບິໂລນ, ແລ້ວຜູ້ຄົນຂອງເຮົາທີ່ຖືກເຮັດໃຫ້ກະຈັດກະຈາຍໄປຈະກັບມາຍັງແຜ່ນດິນນີ້, ເພື່ອຮ່ວມກັນສ້າງເມືອງ ແລະ ພະວິຫານຂຶ້ນອີກເທື່ອໜຶ່ງ. ຫຼັງຈາກການພິພາກສາສຳເລັດລົງ, ພະເຈົ້າຈະຊົງຍົກໂທດຄວາມຜິດບາບຂອງພວກເຂົາ, ແລ້ວເຢຣູຊາເລັມຈະມີຜູ້ຄົນອາໄສຢູ່ທຸກຊົ່ວອາຍຸ. ຈົ່ງນຳໜັງສືເຫຼັ້ມນີ້ໄປບາບິໂລນດ້ວຍ, ແລ້ວອ່ານຕໍ່ໜ້າຜູ້ຄົນ, ໃຫ້ພວກເຂົາໄດ້ຮັບຮູ້ວ່າພວກເຂົາຈະຕ້ອງປະເຊີນສິ່ງໃດແດ່, ກວ່າຈະໄດ້ກັບມາຍັງແຜ່ນດິນຂອງຕົນ. ເຮົາຈະຮື້ຟື້ນບັນລັງຂອງກະສັດດາວິດຂຶ້ນໃໝ່, ແລ້ວເຈົ້າຈະໄດ້ກັບມາຄອບຄອງດິນແດນທັງໝົດຂອງເຈົ້າ. ຜູ້ປະກາດພະທຳເອເຊກຽນກ່າວວ່າ, ເມື່ອພະເຈົ້າສົ່ງໃຫ້ໄປຢູ່ທ່າມກາງປະຊາຊາດ, ພະອົງຊົງນຳພວກເຂົາກັບສູ່ແຜ່ນດິນຂອງພວກເຂົາດ້ວຍ. ພະອົງຊົງສັນຍາກັບອັບຣາຮາມວ່າ, ເຜົ່າພັນຂອງທ່ານຈະໄດ້ແຜ່ນດິນນີ້ເປັນມໍລະດົກຕະຫຼອດໄປ. ແຕ່ເມື່ອໃດກໍຕາມທີ່ຜູ້ຄົນປະພຶດບາບ, ພະເຈົ້າຈະຊົງເຮັດໃຫ້ພວກເຂົາຕົກຢູ່ໃຕ້ເນື້ອມືຂອງຊົນຊາດທັງຫຼາຍທີ່ນັບຖືພະອື່ນໆ. ແຕ່ໃນທີ່ສຸດ, ພະເຈົ້າຈະຊົງນຳພວກເຂົາກັບຄືນສູ່ດິນແດນຂອງຕົນ. ເອຢິບຈະຖືກບາບິໂລນພິພາກສາລົງໂທດຄວາມຜິດ, ຈະເປັນທີ່ຮ້າງເປົ່າ 40 ປີ, ແລະ ເມື່ອກັບຈາກບາບິໂລນແລ້ວ, ຈະບໍ່ມີວັນກັບມາເປັນປະເທດທີ່ຍິ່ງໃຫຍ່ຄືເກົ່າ, ຕ້ອງທົນທຸກຈົນເຖິງວາລະສຸດທ້າຍ. ແຕ່ໃນຍຸກຫຼັງນັ້ນ, ເອຢິບ ແລະ ອັດຊີເລຍຈະເຂົ້າຮ່ວມກັບອິດສະຣາເອນ. ຄົນຂອງເຮົາຈະເປັນໄຕພາຄີຕາມຂໍ້ຕົກລົງສັນຕິພາບສາມປະເທດຮ່ວມກັນ, ແລ້ວເຮົາຈະອວຍພອນພວກເຂົາ. ຟີລິສເຕຍຈະຖືກທຳລາຍໝົດສິ້ນໄປ, ອັດໂດດ, ເອກໂລນ ແລະ ອຳໂມນ ກໍຈະບໍ່ມີອີກຕໍ່ໄປເຊັ່ນດຽວກັນ. ເມືອງເອໂດມຈະກາຍເປັນເມືອງຮ້າງ, ເມືອງໄທຣະຈະຖືກທຳລາຍ, ດິນ, ຫີນ ແລະ ໄມ້ຈະຖືກໂຍນຖິ້ມລົງນ້ຳ, ຈະບໍ່ມີໃຜອາໄສຢູ່ອີກຕໍ່ໄປ. ແຜ່ນດິນຈະລາບລຽບເປັນສິລາໂລ້ນໆ, ເປັນທີ່ສຳລັບຕາກໝອກຢູ່ກາງທະເລ. ແຕ່ເປີເຊຍ, ຊຶ່ງແມ່ນອີຣານ, ຕຸລະກີ, ເອທິໂອເປຍ ແລະ ລີເບຍ ຈະຄົງຢູ່ຈົນເຖິງທີ່ສຸດ. ເມື່ອເມືອງເຫຼົ່ານີ້ພະຍາຍາມທີ່ຈະຮຸກຮານອິດສະຣາເອນ, ແຕ່ຈະປະລາໄຊລົ້ມຕາຍທີ່ໂນນພູຂອງອິດສະຣາເອນນັ້ນເອງ. ຄຳທຳນວາຍໃນພະຄຳພີຖືກຕ້ອງສະເໝີ. ບັນດາບ້ານເມືອງ ແລະ ປະເທດທີ່ບອກວ່າຈະສູນສິ້ນໄປ ກໍເປັນດັ່ງນັ້ນແທ້, ແລະ ບັນດາປະເທດທີ່ຈະຄົງເຫຼືອຢູ່ ກໍຍັງມີຢູ່ຈົນເຖິງທຸກວັນນີ້. ໃນປີກ່ອນ ຄ.ສ. 605 ອິດສະຣາເອນຖືກຍຶດຄອງໂດຍກະສັດບາບິໂລນຕາມຄຳທຳນວາຍ. ກະສັດບາບິໂລນກວາດຕ້ອນຄົນຢິວໄປເປັນສະເລີຍບໍ່ຕ່ຳກວ່າ 5000 ຄົນ ແລະ ໃນບັນດາສະເລີຍນັ້ນ ສ່ວນຫຼາຍເປັນຄົນໜຸ່ມ ແລະ ໃນບັນດາຄົນໜຸ່ມນັ້ນມີຜູ້ໜຶ່ງຊື່ດານຽນ ຊຶ່ງເປັນຜູ້ທີ່ຮັກພະເຈົ້າ ແລະ ປະຕິບັດຕາມພະບັນຍັດຂອງພະເຈົ້າແຫ່ງອັບຣາຮາມ. ພະເຈົ້າ, ພວກເຮົາຖືກລົງໂທດເທື່ອນີ້ເພາະບາບຂອງບັນພະບຸລຸດ. ໂປດຊົງຊ່ອຍພວກເຮົາໃຫ້ເຊື່ອຟັງພະບັນຍັດຂອງພະອົງ ແມ້ນໃນຍາມທີ່ຢູ່ໃນແດນຂອງສັດຕູຢ່າງນີ້ດ້ວຍເຖີດ. ເຖິງແມ່ນດານຽນຈະເປັນສະເລີຍຢູ່ຕ່າງແດນ, ແຕ່ດານຽນຕັ້ງໃຈປະຕິບັດຮັບໃຊ້ພະເຈົ້າ, ນະມັດສະການພະເຈົ້າ, ເຮັດໃຫ້ກະສັດບາບິໂລນປະທັບໃຈ, ຈຶ່ງໄດ້ຕັ້ງດານຽນໃຫ້ເປັນທີ່ປຶກສາໃນລາຊະວັງ. ຂອບຄຸນພະອົງຜູ້ຊົງເປັນຈອມເຈົ້ານາຍແຫ່ງຟ້າສະຫວັນ ແລະ ແຜ່ນດິນໂລກ, ທີ່ປະທານອາຫານນີ້ແກ່ເຮົາທຸກຄົນ. ມີຄືນໜຶ່ງ, ກະສັດເນບູຄາດເນຊາແຫ່ງບາບິໂລນໄດ້ຝັນແປກປະຫຼາດ ແລະ ຕົກໃຈຕື່ນ. ຕ້ອງເປັນເລື່ອງທີ່ພະເຈົ້າຊົງເຕືອນຂ້ອຍແທ້ໆ. ວ່າແຕ່ມັນແມ່ນເລື່ອງຫຍັງນໍ? ພວກເຈົ້າຖືຕົວເປັນຜູ້ຮອບຮູ້. ເຈົ້າທ່ຽວບອກໃຜໆວ່າພະເຈົ້າຊົງບອກພວກເຈົ້າທຸກເລື່ອງ. ວັນນີ້ບອກຂ້ອຍຕິ, ຂ້ອຍໄດ້ຝັນຫຍັງ ແລະ ຝັນນັ້ນໝາຍຄວາມວ່າແນວໃດ? ແຕ່ຂ້າພະອົງຈະທູນພະອົງໄດ້ຢ່າງໃດ? ຖ້າພະອົງບໍ່ບອກວ່າຝັນເລື່ອງຫຍັງ, ບໍ່ມີໃຜເຮັດໄດ້ດອກພະອົງ, ມີແຕ່ເທບພະເຈົ້າເທົ່ານັ້ນ. ຂ້ອຍນຶກໄວ້ບໍ່ມີຜິດ, ພວກຂີ້ຕົວະຫຼອກລວງ, ບໍ່ມີພະອົງໃດກ່າວຫຍັງກັບພວກເຈົ້າ. ທະຫານ, ຈັບພວກທີ່ປຶກສານີ້ກັບລູກເມຍຂອງມັນຂ້າໃຫ້ໝົດ, ທຳລາຍເຮືອນມັນຢ່າໃຫ້ເຫຼືອ. ຍົກໂທດໃຫ້ຂ້ອຍເຖີດດານຽນ. ມື້ອື່ນທ່ານ ແລະ ພວກນັກປາດທຸກຄົນໃນບາບິໂລນຕ້ອງຖືກປະຫານໝົດ. ກະສັດບໍ່ຊົງເຊື່ອຄົນຂອງພະອົງແລ້ວ. ພະເຢໂຮວາຈະຊົງເປີດເຜີຍວ່າ ກະສັດຊົງຝັນ ແລະ ໝາຍຄວາມວ່າຢ່າງໃດໄດ້ແນ່ນອນ. ຂ້ອຍຈະໄປອະທິຖານຢູ່ກັບພະອົງ. ຂໍທ່ານໄປຫາທາງຢັບຢັ້ງກະສັດໄວ້ອີກວັນໜຶ່ງຕື່ມກ່ອນ. ພະເຈົ້າ, ພະອົງຜູ້ດຽວຄືຈອມລາຊາ, ຜູ້ຄອບຄອງໂລກ ແລະ ຈັກກະວານ. ໂປດເມດຕາໃຫ້ຂ້າທາດຂອງພະອົງຮູ້ດ້ວຍວ່າຈະເກີດຫຍັງຂຶ້ນແດ່. ໂອ້ພະເຈົ້າ, ຜູ້ຊົງຢູ່ເໜືອພະເຈົ້າອື່ນໃດ. ດານຽນ, ເຈົ້າຈົ່ງຟັງເຮົາ. ໄວໆ, ພາເຮົາໄປເຝົ້າກະສັດ. ຖ້າທ່ານເລົ່າຄວາມຝັນຂອງພະອົງບໍ່ໄດ້, ຮັບຮອງຂ້ອຍຕ້ອງຕາຍຢູ່ທີ່ນັ້ນແນ່ນອນ. ຝ່າພະບາດຜູ້ຊົງເປັນຈອມກະສັດ, ເພາະພະເຈົ້າຊົງເຈີມຕັ້ງທ່ານໄວ້. ພະເຈົ້າຊົງໃຫ້ພະອົງມີນິມິດເຖິງສິ່ງທີ່ຈະເກີດຂຶ້ນ. ຫຼັງຈາກຄວາມຝັນຂອງພະອົງ ພະເຈົ້າຂ້າ. ບໍ່ຕ້ອງອ້ອມຄ້ອມ, ເຈົ້າບອກເລື່ອງຄວາມຝັນຂອງຂ້ອຍໄດ້ຫຼືບໍ່? ພະເຈົ້າອົງທ່ຽງແທ້, ພະອົງຜູ້ຊົງສ້າງໂລກ ແລະ ຈັກກະວານ, ຊົງເປີດເຜີຍຄວາມຝັນຂອງພະອົງແກ່ຂ້າພະບາດແລ້ວ. ຝ່າບາດຊົງມີນິມິດເຫັນຮູບປັ້ນຂະໜາດໃຫຍ່, ຊຶ່ງໝາຍເຖິງລາຊະອານາຈັກຂອງຝ່າບາດ ແລະ ອີກສາມລາຊະອານາຈັກທີ່ຈະມາພາຍຫຼັງຝ່າບາດ. ແມ່ນ, ຂ້ອຍບໍ່ໄດ້ບອກໃຜເລີຍວ່າຂ້ອຍຝັນຢ່າງນັ້ນ. ພະເຈົ້າຂອງເຈົ້າເປັນພະເຈົ້າທ່ຽງແທ້ແຕ່ອົງດຽວ. ຫົວທອງຄຳຂອງຮູບປັ້ນ ໝາຍເຖິງພະອົງຜູ້ຊົງພິຊິດກະສັດທັງປວງ. ກ່ອນຈະຊົງຕີຢູດາໄດ້, ພວກຜູ້ປະກາດພະທຳຂອງຂ້າພະອົງເຄີຍບອກວ່າ, ພະເຈົ້າຈະຊົງພິພາກສາລົງໂທດພວກເຮົາ ເພາະການບາບຂອງພວກເຮົາ. ສ່ວນເອິກທີ່ເປັນເງິນຂອງຮູບນັ້ນ ໝາຍເຖິງອານາຈັກອີກແຫ່ງໜຶ່ງ ຄືມີເດຍ ແລະ ເປີເຊຍ, ຊຶ່ງຈະພິຊິດບາບິໂລນໄດ້ ຫຼັງຈາກພະອົງສິ້ນພະຊົນ. ພວກເຂົາຈະຄອບຄອງໂລກນີ້. ສິ່ງທີ່ຊົງເຫັນຖັດຈາກຫົວທອງຄຳ ແລະ ເອິກເປັນເງິນນັ້ນ ຄືທ້ອງຊຶ່ງເປັນທອງສຳລິດ, ໝາຍເຖິງອານາຈັກທີສາມ ຄືພວກກຣີກ, ເຊິ່ງຈະມາຫຼັງພວກເປີເຊຍ. ຄົນເຫຼົ່ານີ້ເປັນພວກວ່ອງໄວ ແລະ ໂຫດຮ້າຍ. ແຕ່ອານາຈັກທີສີ່ຈະຕ່າງໄປຈາກອານາຈັກອື່ນໆ. ສ່ວນຕີນຊຶ່ງເປັນເຫຼັກນັ້ນ ຈະຢຽບຢ່ຳນານາປະເທດໃຫ້ແຫຼກລະອຽດໄປ. ແຕ່ຊົງເຫັນແລ້ວວ່າ ນິ້ວຕີນເຫຼັກນັ້ນມີສ່ວນທີ່ເປັນດິນປົນຢູ່, ໝາຍຄວາມວ່າ ໃນວາລະສຸດທ້າຍ ລາຊະອານາຈັກຈະແຍກອອກເປັນ 10 ສ່ວນ ແລະ ຈະອ່ອນແອລົງ. ແລ້ວພະອົງຊົງເຫັນກ້ອນຫີນຖືກຕັດກິ້ງລົງມາຈາກພູເຂົາ, ມັນພຸ່ງເຂົ້າຫາຕີນຂອງຮູບປັ້ນນັ້ນ. ນີ້ໝາຍຄວາມວ່າ ລາຊະອານາຈັກທັງສິ້ນຖືກທຳລາຍເປັນຊິ້ນໆ ພາຍໃນພິບຕາດຽວ. ຫີນກ້ອນນັ້ນຄືພະບຸດຂອງພະເຈົ້າ ຜູ້ຈະສະເດັດມາສະຖາປະນາອານາຈັກອັນຮຸ່ງເຮືອງ. ໃນວາລະສຸດທ້າຍ, ຜູ້ທີ່ຕາຍໄປແລ້ວຈະຖືກປຸກໃຫ້ຕື່ນຂຶ້ນມາຮັບການພິພາກສາ. ຄົນຊົ່ວຈະຕ້ອງອັບປະຍົດອົດສູຕະຫຼອດໄປ, ສ່ວນຜູ້ທີ່ເຮັດດີຈະໄດ້ຮັບຊີວິດຕະຫຼອດໄປເປັນນິດ. ຖ້ອຍຄຳທີ່ເຈົ້າເວົ້າມາຈາກພະເຈົ້າແທ້ໆບໍ? ຢ່າງນັ້ນເຈົ້າບໍ່ຮູ້ເລື່ອງຄວາມຝັນຂອງຂ້ອຍລະອຽດຢ່າງນີ້ດອກ. ຂ້ອຍຈະແຕ່ງຕັ້ງໃຫ້ເຈົ້າເປັນຜູ້ນຳເໝືອນນັກປາດທັງປວງຂອງຂ້ອຍ. ດານຽນໄດ້ຮັບໃຊ້ໃນລາຊະສຳນັກເປັນເວລາ 68 ປີຕໍ່ໄປ. ເພິ່ນຮັບໃຊ້ທັງໃນສະໄໝຂອງກະສັດເນບູຄາດເນຊາ ແລະ ໃນສະໄໝກະສັດເບນເຊດຊາ ລູກຂອງກະສັດອົງເກົ່າດ້ວຍ. ມີເລື່ອງປະຫຼາດເກີດຂຶ້ນ. ກະສັດເບນເຊດຊາບໍ່ຢຳເກງພະເຈົ້າ, ເພິ່ນກິນດື່ມຢ່າງເມົາມາຍ. ພະເຈົ້າໃຫ້ມືປະຫຼາດມາຂຽນຢູ່ໃນຝາ. ເພິ່ນຕົກໃຈ ແລະ ເອີ້ນດານຽນມາແປ. ດານຽນໄດ້ຮັບສະຕິປັນຍາຈາກພະເຈົ້າ ຈຶ່ງສາມາດແປໄດ້. ໂອ ຝ່າບາດ, ພະອົງຊົງເຮັດຜິດບາບຕໍ່ພະເຈົ້າ. ພະຄຳກ່າວວ່າ ລາຊະອານາຈັກຂອງພະອົງຈະຖືກພວກມີເດຍ ແລະ ເປີເຊຍຊ່ວງຊິງໄປໃນຄືນວັນນີ້. ຜູ້ປະກາດພະທຳດານຽນໄດ້ທຳນວຍເຖິງການລົ້ມສະຫຼາຍຂອງກະສັດບາບິໂລນ, ເພາະວ່າໃນຂະນະທີ່ເຂົາກິນດື່ມຢ່າງເມົາມາຍນັ້ນ ຈະມີຜູ້ເປີດປະຕູໃຫ້ສັດຕູເຂົ້າມາ, ແລະ ຂະນະທີ່ດານຽນກຳລັງກ່າວຢູ່ນັ້ນ, ສັດຕູກໍເຂົ້າລ້ອມເມືອງແລ້ວ. ຫຼັງຈາກບາບິໂລນລົ້ມສະຫຼາຍເພາະມີເດຍ ແລະ ເປີເຊຍປົກຄອງແທນ, ດານຽນຄົ້ນພົບໜັງສືເຫຼັ້ມໜຶ່ງ ຊຶ່ງຂຽນໂດຍຜູ້ປະກາດພະທຳເຢເຣມີຍາ. ເມື່ອອ່ານແລ້ວ, ດານຽນຕົກໃຈ ເພາະພະຄຳນັ້ນບອກວ່າ ກະສັດບາບິໂລນຈະປົກຄອງຢູ່ພຽງ 70 ປີເທົ່ານັ້ນ. ຫຼັງຈາກນັ້ນ, ພວກສະເລີຍທີ່ຢູ່ໃນບາບິໂລນກໍໄດ້ກັບຄືນໄປເຢຣູຊາເລັມ ເພື່ອສ້າງກຳແພງເມືອງ ແລະ ວິຫານຂຶ້ນໃໝ່. ແລະ ເມື່ອອ່ານຕໍ່ໄປກໍພົບວ່າມີຄຳກ່າວໄວ້ກ່ອນແລ້ວວ່າ ພະເຈົ້າໄດ້ບອກວ່າຜູ້ທີ່ຈະໃຫ້ເຂົາກັບຄືນໄປນັ້ນຊື່ວ່າຢ່າງໃດ. ເວລາຜ່ານມາ 69 ປີແລ້ວ, ເຫຼືອອີກພຽງປີດຽວ. ໜັງສືບອກວ່າ ໄຊຣັສຊົງເປັນຜູ້ຮັບໃຊ້ທີ່ສັດຊື່ຂອງພະເຈົ້າ ແລະ ເຮັດຕາມນ້ຳພະໄທຂອງພະອົງ. ພະອົງຈະຊົງບັນຊາໃຫ້ພວກເຮົາກັບໄປຍັງບ້ານເກີດເມືອງນອນ, ຈອມກະສັດຜູ້ຊົງລິດອຳນາດເໜືອຟ້າສະຫວັນ ແລະ ຈັກກະວານ. ທຸກຢ່າງເປັນຈິງຕາມຄຳຂອງຜູ້ປະກາດພະທຳ. ກະສັດໄຊຣັສແຫ່ງເປີເຊຍໄດ້ອະນຸຍາດໃຫ້ຊາວອິດສະຣາເອນ 52,000 ຄົນ ໄດ້ກັບຄືນໄປເຢຣູຊາເລັມ ເພື່ອສ້າງກຳແພງ ແລະ ວິຫານຂຶ້ນໃໝ່. ເໝືອນທີ່ພະເຈົ້າໄດ້ຊົງສັນຍາໄວ້ກັບອັບຣາຮາມແທ້ໆ. ພະອົງຈະຊົງມອບດິນແດນແຫ່ງນີ້ໃຫ້ພວກເຮົາຄອບຄອງຕະຫຼອດໄປ. ທັງຍັງຊົງເຄີຍເຕືອນບັນພະບຸລຸດຂອງພວກເຮົາໄວ້ແລ້ວວ່າ ຈະຊົງມອບພວກເຮົາໄວ້ໃນມືຂອງສັດຕູ ຖ້າພວກເຮົາໄປບໍລິບັດພະອື່ນ. ແຕ່ພະອົງເຄີຍຊົງສັນຍາວ່າຈະບໍ່ລືມ ຫຼື ປະຖິ້ມຄົນຂອງພະອົງ. ຕອນນີ້ພວກເຮົາມາເຖິງເມືອງຂອງພວກເຮົາແລ້ວ. ພວກເຮົາຕ້ອງເຊື່ອຟັງພະອົງ. ຕ້ອງຈັດການໃຫ້ເຂົ້າທີ່. ເລີ່ມຈາກສ້ອມແປງກຳແພງເມືອງເປັນອັນດັບທຳອິດ, ແລ້ວຕໍ່ໄປເປັນພະວິຫານ. ຂ້າແຕ່ພະເຈົ້າຂອງອັບຣາຮາມ, ຂອບພະຄຸນທີ່ໃຫ້ພວກເຮົາໄດ້ກັບມາຕາມພະສັນຍາຂອງພະອົງ. ຂໍຊົງໂຜດສອນພວກເຮົາໃຫ້ເດີນຢູ່ໃນທາງຂອງພະອົງ. ຂ້ອຍເອົານ້ຳມາແລ້ວ, ເລີ່ມງານກັນເລີຍດີກວ່າ. ຕອນນັ້ນດານຽນເຖົ້າແກ່ຫຼາຍແລ້ວ, ເພິ່ນຈຶ່ງບໍ່ໄດ້ກັບຄືນໄປພ້ອມກັບຄົນອື່ນໆ. ເພິ່ນຍັງຄົງຮັບໃຊ້ຢູ່ທີ່ບາບິໂລນ, ຊຶ່ງເປັນສູນກາງຂອງມີເດຍເປີເຊຍ. ພະເຈົ້າໃຫ້ນິມິດຫຼາຍຢ່າງແກ່ດານຽນ, ແມ່ນແຕ່ວັນສິ້ນໂລກດ້ວຍ. ນິມິດໜຶ່ງນັ້ນ, ດານຽນເຫັນຮູບສັດໃຫຍ່, ຊຶ່ງມີຂາເປັນເຫຼັກ ແລະ ເລັບຕີນເປັນທອງສຳລິດ, ແລະ ເທວະດາໄດ້ແປຄວາມຝັນໃຫ້ດານຽນຮູ້. ພະເຈົ້າໃຫ້ທ່ານໄດ້ເຫັນເຖິງສິ່ງທີ່ຈະເກີດຂຶ້ນໃນວັນສິ້ນໂລກ. ພະເຈົ້າໄດ້ສຳແດງໃຫ້ກະສັດເຫັນຮູບປັ້ນໃຫຍ່, ຊຶ່ງໝາຍເຖິງສີ່ອານາຈັກ, ຊຶ່ງມີບາບິໂລນ, ມີເດຍເປີເຊຍ, ກຣີກ ແລະ ໂຣມ. ແລະ ນິມິດກ່ຽວກັບສັດທັງສີ່ກໍໝາຍເຖິງສີ່ອານາຈັກເຊັ່ນດຽວກັນ. ອານາຈັກທີສີ່ເປັນດັ່ງເຫຼັກທີ່ແຂງແກ່ນ, ຈະທຳລາຍທຸກອານາຈັກທີ່ມີຢູ່ກ່ອນ. ແຕ່ໃນຍຸກສຸດທ້າຍ, ອານາຈັກນີ້ຈະແບ່ງອອກເປັນ 10 ປະເທດ ແລະ ຕໍ່ຈາກນັ້ນຈະມີຊາຍຄົນໜຶ່ງເກີດຂຶ້ນມາ ກ່າວປີ້ນຄວາມຈິງແບບໜ້າຊື່ໃຈຄົນ. ຊາຍຜູ້ນີ້ແມ່ນເຂົາອັນສຸດທ້າຍທີ່ງອກຈາກຫົວຂອງສັດຮ້າຍນັ້ນ. ຊາຍຜູ້ນີ້ວາງແຜນຊົ່ວໂດຍສັນຍາວ່າຈະນຳສັນຕິສຸກມາໃຫ້, ແຕ່ເປັນການເວົ້າແບບຫຼອກລວງເພື່ອຫວັງຢາກຊະນະຜູ້ອື່ນເທົ່ານັ້ນ. ຊາຍຜູ້ນີ້ຈະນຳການຖວາຍບູຊາທີ່ໜ້າລັງກຽດເຂົ້າມາຖວາຍໃນວິຫານບໍລິສຸດຂອງຊາວຢິວ, ເຮັດໃຫ້ເກີດມີມົນທິນ, ຈະເກີດຄວາມທຸກລຳບາກຮ້າຍແຮງຂຶ້ນທົ່ວໂລກ. ແຕ່ຄົນຊອບທຳກໍຈະລອດພົ້ນ. ດານຽນ, ພະເຈົ້າປາດຖະໜາໃຫ້ທ່ານລ່ວງຮູ້ເຖິງເຫດການໃນພາຍໜ້າ, ນັບແຕ່ເວລາທີ່ມີບັນຊາໃຫ້ສ້ອມແປງພະວິຫານໄປຈົນເຖິງ 483 ປີ. ພະເມຊິອາຈະຊົງຖືກຂ້າເພື່ອຊົດໃຊ້ບາບກຳທັງຫຼາຍແກ່ຜູ້ຄົນ, ແລ້ວພະວິຫານຈະຖືກທຳລາຍລົງ. ຖ້ອຍຄຳນີ້ຈະເປັນຈິງແລ້ວ, ພະເມຊິອາຈະໄດ້ຖືກຊົງເຈີມ. ພະເຈົ້າຈະຊົງໃຫ້ໂລກນີ້ຄືນດີກັບພະອົງ ແລະ ປະທານຄວາມຊອບທຳຕະຫຼອດໄປເປັນນິດແກ່ມະນຸດ. ທຸກຢ່າງເກີດເປັນຈິງຕາມຄຳທີ່ຜູ້ປະກາດພະທຳດານຽນຂຽນໄວ້. ເມື່ອຄົບຮອບ 483 ປີ, ພະເຢຊູຄຣິດໄດ້ສະເດັດເຂົ້າເຢຣູຊາເລັມຢ່າງຜູ້ມີໄຊ. ກ່ຽວກັບພະຜູ້ໄຖ່ ຄືພະເຢຊູຄຣິດນັ້ນ, ພະເຈົ້າໃຫ້ຄຳທຳນວາຍມາກມາຍ, ນັບຕັ້ງແຕ່ປະຖົມມະການບົດ 3 ຂໍ້ 15. ເມື່ອອາດາມເອວາຕົກໃນບາບ, ພະເຈົ້າສັນຍາວ່າ ພະເຢຊູຈະມາເກີດໃນເຊື້ອສາຍຜູ້ຍິງເພື່ອທຳລາຍງານຂອງຊາຕານ. ແລະ ພະເຈົ້າໄດ້ບອກໂນອາວ່າ ພະເມຊິອາ ຫຼື ພະຄຣິດນັ້ນ ຈະມາເກີດຜ່ານເຊື້ອສາຍຂອງເຊມ, ບໍ່ແມ່ນຮາມ ຫຼື ຢາເຟດ. ແລະ ພະເຈົ້າໄດ້ກ່າວຕໍ່ອັບຣາຮາມວ່າ ຜູ້ທີ່ຈະຮັບພະພອນນັ້ນແມ່ນຜ່ານເຊື້ອສາຍຂອງອີຊາກ. ພະເຈົ້າກ່າວຕໍ່ອີຊາກວ່າ ຜູ້ທີ່ຈະຮັບພະພອນຕໍ່ຈາກເພິ່ນນັ້ນແມ່ນລູກຊາຍທີ່ຊື່ຢາໂຄບ. ແລະ ພະເຈົ້າກໍກ່າວຕໍ່ຢາໂຄບວ່າ ຜູ້ທີ່ຈະຮັບພະພອນຜ່ານທາງເຊື້ອສາຍຢາໂຄບຕໍ່ໄປນັ້ນແມ່ນຢູດາ. ມີຄຳທຳນວາຍຕ່າງໆທີ່ສຳເລັດກ່ຽວກັບພະເຢຊູຄຣິດກໍຄື ພະອົງຂີ່ຕົວລໍເຂົ້າເຢຣູຊາເລັມ ແລະ ສະໄໝດັ້ງເດີມຂອງພະອົງມາຈາກບູຮານ ແລະ ພະອົງເປັນບຸດຂອງຊີໂລ ແລະ ພະອົງຈະເກີດຜ່ານຍິງພົມມະຈາລີ ແລະ ພະອົງຈະເປັນຄົນໄທຄາລີເລ ແລະ ພະອົງຈະທົນທຸກທໍລະມານຕາມເອຊາຍາບົດ 53. ພະອົງຈະຖືກແທງມືແທງຕີນ, ຖືກແຂວນໄວ້ທີ່ໄມ້ກາງແຂນ, ຖືກປະຖິ້ມ ແລະ ຈະຊົງຫິວ ແລະ ເຂົາຈະເອົານ້ຳອະງຸ່ນສົ້ມໃຫ້ດື່ມ. ພະອົງຈະຕາຍຮ່ວມກັບພວກໂຈນ ແລະ ຖືກຝັງໃນອຸມົງຄົນຮັ່ງມີ ຕາມເອຊາຍາບົດ 49 ຂໍ້ 6 ແລະ ພະອົງຈະເປັນຄວາມສະຫວ່າງແກ່ບັນດາປະຊາຊາດ ເພື່ອນຳຄວາມພົ້ນໄປເຖິງຄົນທົ່ວໂລກ. ແລະ ຄຳທຳນວາຍກ່ຽວກັບຈັກກະພັດທີ່ປົກຄອງໂລກກໍເປັນຈິງ. ຄືອາເລັກຊານເດີ ໄດ້ເລີ່ມເຮັດສົງຄາມເປັນເວລາ 7 ປີ ໄດ້ຕີຊະນະອານາຈັກຕ່າງໆ ໄດ້ປົກຄອງຢູ່ເຖິງ 167 ປີ. ຈາກນັ້ນແມ່ນກະສັດໂລມໄດ້ມາປົກຄອງແທນ. ກ່ຽວກັບການປົກຄອງຂອງຈັກກະພັດໂລມນັ້ນ ກໍຢູ່ໃນນິມິດຂອງກະສັດເນບູຄັດເນຊາ ກໍຄືຮູບປະຕິມາກອນ ຊຶ່ງມີແຂ້ວເປັນເຫຼັກ ແລະ ເລັບຕີນເປັນທອງສຳລິດ ແລະ ກໍເປັນຈິງຕາມນິມິດຂອງດານຽນດ້ວຍ. ດັ່ງນັ້ນ ຊົນຊາດອິດສະຣາເອນຈຶ່ງເປັນເມືອງຂຶ້ນຂອງຊາດຕ່າງໆໃນໂລກຢ່າງມາກມາຍ, ບໍ່ວ່າຈະເປັນປະເທດເອຢິບ ຫຼື ອັດຊີເຣຍ ຫຼື ບາບີໂລນ ຫຼື ເປີເຊຍ ຫຼື ກຣີກ ແລະ ປະເທດໂລມດ້ວຍ. ຊົນຊາດອິດສະຣາເອນຖືກພະເຈົ້າເນລະເທດໄປໃນອານາຈັກຕ່າງໆທົ່ວໂລກເປັນເວລາຫຼາຍປີ.